ເວົ້າເລື່ອງປຸນຍາພິສັນທະສູດ. ດູກ່ອນພິກຂຸທັງຫຼາຍ, ຫ່ວງບຸນຫ່ວງກຸສົນແປດປະການນີ້ນຳຄວາມສຸກມາໃຫ້, ໃຫ້ອາລົມເປັນເລີດ, ມີສຸກເປັນຜົນ, ເປັນໄປເພື່ອສະຫວັນ, ເປັນໄປເພື່ອສິ່ງທີ່ໜ້າປາດຖະໜາ, ໜ້າໃຄ່, ໜ້າພໍໃຈ, ເພື່ອປະໂຫຍດເກື້ອກູນ, ເພື່ອຄວາມສຸກ. ຫ່ວງບຸນຫ່ວງກຸສົນແປດປະການເປັນແນວໃດ? ດູກ່ອນພິກຂຸທັງຫຼາຍ, ອະລິຍະສາວົກໃນທຳວິໄນນີ້ ເຖິງພະພຸດທະເຈົ້າເປັນສະລະນະ. ນີ້ເປັນຫ່ວງບຸນຫ່ວງກຸສົນປະການທີໜຶ່ງ, ນຳຄວາມສຸກມາໃຫ້, ໃຫ້ອາລົມເລີດ, ມີສຸກເປັນຜົນ, ເປັນໄປເພື່ອສະຫວັນ, ເປັນໄປເພື່ອສິ່ງທີ່ໜ້າປາດຖະໜາ, ໜ້າໃຄ່, ໜ້າພໍໃຈ, ເພື່ອປະໂຫຍດ, ເພື່ອເກື້ອກູນ, ເພື່ອຄວາມສຸກ. ອີກປະການໜຶ່ງ, ອະລິຍະສາວົກໃນທຳວິໄນນີ້ ເຖິງພະທຳເປັນສະລະນະ. ນີ້ເປັນຫ່ວງບຸນຫ່ວງກຸສົນປະການທີສອງ. ອີກປະການໜຶ່ງ, ອະລິຍະສາວົກໃນທຳວິໄນນີ້ ເຖິງພະສົງເປັນສະລະນະ. ນີ້ເປັນຫ່ວງບຸນຫ່ວງກຸສົນປະການທີສາມ. ດູກ່ອນພິກຂຸທັງຫຼາຍ, ທານຫ້າປະການນີ້ເປັນມະຫາທານ ອັນບັນດິດເພິ່ງຮູ້ວ່າເປັນເລີດ, ມີມານານ, ເປັນເຊື້ອສາຍແຫ່ງພະອະລິຍະ, ເປັນຂອງເກົ່າ, ບໍ່ກະຈັດກະຈາຍ, ບໍ່ເຄີຍກະຈັດກະຈາຍ, ອັນບັນດິດບໍ່ລັງກຽດ, ຈັກບໍ່ລັງກຽດ, ອັນສະມະນະພາມຜູ້ເປັນວິນຍູຊົນບໍ່ກຽດ. ທານຫ້າປະການເປັນແນວໃດ? ດູກ່ອນພິກຂຸທັງຫຼາຍ, ອະລິຍະສາວົກໃນທຳວິໄນນີ້ ເປັນຜູ້ລະປານາຕິບາດ, ງົດເວັ້ນຈາກປານາຕິບາດ. ດູກ່ອນພິກຂຸທັງຫຼາຍ, ອະລິຍະສາວົກຜູ້ເວັ້ນຈາກປານາຕິບາດ ຊື່ວ່າໃຫ້ຄວາມບໍ່ມີໄພ, ຄວາມບໍ່ມີເວນ, ຄວາມບໍ່ບຽດບຽນແກ່ສັດຫາປະມານບໍ່ໄດ້. ຄັນໃຫ້ຄວາມບໍ່ມີໄພ, ບໍ່ມີເວນ, ຄວາມບໍ່ບຽດບຽນແກ່ສັດຫາປະມານບໍ່ໄດ້ແລ້ວ, ຍ່ອມເປັນຜູ້ມີສ່ວນແຫ່ງຄວາມບໍ່ມີເວນ, ຄວາມບໍ່ບຽດບຽນຫາປະມານບໍ່ໄດ້. ດູກ່ອນພິກຂຸທັງຫຼາຍ, ນີ້ເປັນທານປະການທີໜຶ່ງ ທີ່ເປັນມະຫາທານ, ບັນດິດເພິ່ງຮູ້ເປັນເລີດ, ມີມານານ, ເປັນເຊື້ອສາຍແຫ່ງພະອະລິຍະ, ເປັນຂອງເກົ່າ, ບໍ່ກະຈັດກະຈາຍ, ບໍ່ເຄີຍກະຈັດກະຈາຍ, ອັນບັນດິດບໍ່ລັງກຽດ, ອັນສະມະນະພາມເປັນຜູ້ເປັນວິນຍູຊົນບໍ່ກຽດ. ດູກ່ອນພິກຂຸທັງຫຼາຍ, ຫ່ວງບຸນຫ່ວງກຸສົນປະການທີສີ່. ອີກປະການໜຶ່ງ, ອະລິຍະສາວົກລະອະທິນນາທານ, ງົດເວັ້ນຈາກອະທິນນາທານ. ນີ້ເປັນທານປະການທີສອງ. ນີ້ເປັນຫ່ວງບຸນຫ່ວງກຸສົນປະການທີຫ້າ. ອີກປະການໜຶ່ງ, ອະລິຍະສາວົກລະກາເມສຸມິດສາຈານ, ງົດເວັ້ນຈາກກາເມສຸມິດສາຈານ. ນີ້ເປັນມະຫາທານປະການທີສາມ. ນີ້ເປັນຫ່ວງບຸນຫ່ວງກຸສົນປະການທີຫົກ. ອີກປະການໜຶ່ງ, ອະລິຍະສາວົກລະມຸສາວາດ, ງົດເວັ້ນຈາກມຸສາວາດ. ນີ້ເປັນມະຫາທານປະການທີສີ່. ນີ້ເປັນຫ່ວງບຸນຫ່ວງກຸສົນປະການທີເຈັດ. ອີກປະການໜຶ່ງ, ອະລິຍະສາວົກລະການດື່ມນ້ຳເມົາ ຄືສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ, ງົດເວັ້ນຈາກດື່ມນ້ຳເມົາ ຄືສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ດູກ່ອນພິກຂຸທັງຫຼາຍ, ອະລິຍະສາວົກຜູ້ເວັ້ນຈາກການດື່ມນ້ຳເມົາ ຄືສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ຊື່ວ່າໃຫ້ຄວາມບໍ່ມີເວນ, ໃຫ້ຄວາມບໍ່ມີໄພ, ໃຫ້ ໃຫ້ຄວາມບໍ່ບຽດບຽນແກ່ສັດຫາປະມານບໍ່ໄດ້. ຄັນໃຫ້ທານຄວາມບໍ່ມີໄພ ຄວາມບໍ່ມີເວນ ຄວາມບໍ່ບຽດບຽນແກ່ສັດທັງຫຼາຍຫາປະມານບໍ່ໄດ້, ຍ່ອມເປັນຜູ້ມີສ່ວນແຫ່ງບຸນ, ຍ່ອມເປັນຜູ້ມີສ່ວນແຫ່ງຄວາມບໍ່ມີໄພ ຄວາມບໍ່ມີເວນ ຄວາມບໍ່ບຽດບຽນຫາປະມານບໍ່ໄດ້. ດູກ່ອນພິກຂຸທັງຫຼາຍ, ນີ້ເປັນມະຫາທານ. ອັນນີ້ຄືຫ້ວງບຸນຫ້ວງກຸສົນເນາະ ທີ່ພະເຈົ້າເພິ່ນເວົ້າໄວ້. ເພາະວ່າອັນນີ້ເຮົາຄິດວ່າສິນຫ້ານີ້ເປັນແຄ່ການຮັກສາສິນທົ່ວໄປ ຕາມພວກເຂົ້າໃຈ, ແຕ່ວ່າພະເຈົ້າວ່າເປັນມະຫາທານ ເປັນທານອັນຍິ່ງໃຫຍ່ ເພິ່ນວ່າ ມີມາດົນມານານແລ້ວ ໂຕນີ້ ຫ້ວງບຸນຫ້ວງກຸສົນນີ້ນະ ກໍຄືມີແປດຢ່າງເນາະ ເຮົາກໍຈຳໄວ້ ເພາະວ່າໂຕນີ້ເພິ່ນວ່າ ໄຫຼມາຊຶ່ງຄວາມງາມຄວາມດີ ຊຶ່ງບຸນຊຶ່ງກຸສົນ ຄືເວົ້າໄປແລ້ວນີ້ເປັນໄປເພື່ອສະຫວັນເນາະ. ຄືເຮົາທັງຫຼາຍນີ້ ການເຮົາເຂົ້າເຖິງພະພຸດທະເຈົ້າ ເປັນທີ່ເພິ່ງເປັນສະລະນະ, ການເຂົ້າເຖິງພະທຳ ເປັນທີ່ເພິ່ງເປັນສະລະນະ, ການເຂົ້າເຖິງພະສົງ ເປັນທີ່ເພິ່ງເປັນສະລະນະ. ອັນນີ້ກໍສຳຄັນເນາະ. ເຮົາຈະເປັນອຸບາສົກ ເປັນອຸບາສິກາໄດ້ນະ ເຮົາຕ້ອງເຂົ້າເຖິງພະພຸດ ພະທຳ ພະສົງ ເປັນທີ່ເພິ່ງເປັນສະລະນະ. ນັ້ນແຫຼະ ເພິ່ນຈຶ່ງເອີ້ນວ່າເຮົາຈະເປັນອຸບາສົກອຸບາສິກາ. ຖ້າເຮົາບໍ່ມີພະລັດຕະນະໄຕ, ບໍ່ສະມາທານພະລັດຕະນະໄຕ, ເຮົາກໍບໍ່ໄດ້ຊື່ວ່າເປັນອຸບາສົກອຸບາສິການະ. ເຮົາສ່ວນຫຼາຍເນາະ ເວົ້າກັນຊື່ໆນະ, ເຮົາເປັນຊາວພຸດ ພຸດທະບໍລິສັດ, ຈັກເຮົາເປັນຈັກບໍ່ເນາະ. ຖ້າເຮົາບໍ່ໄດ້ເຂົ້າເຖິງພະພຸດ ພະທຳ ພະສົງ ເປັນທີ່ເພິ່ງເປັນສະລະນະ, ກໍຖືວ່າເຮົາບໍ່ໄດ້ເປັນອຸບາສົກອຸບາສິກາຢ່າງແທ້ຈິງເນາະ. ອັນນີ້ໄດ້ສຳຄັນເດ້ ພວກເຮົາທັງຫຼາຍນະ. ເຮົາບໍ່ຫາທີ່ສິ່ງອື່ນເນາະ ເປັນທີ່ເພິ່ງ, ບໍ່ໄດ້ໄປນັບຖືເທວະດາ ມານ ພົມ ສິ່ງສັກສິດຕ່າງໆເນາະ ມາເປັນທີ່ເພິ່ງໃຫ້ແກ່ເຈົ້າຂອງ. ແຕ່ວ່າເຮົາເປັນຊາວພຸດນີ້ ເອົາພະພຸດ ພະທຳ ພະສົງ ເປັນທີ່ເພິ່ງເປັນສະລະນະອັນສູງສຸດ ເພິ່ນວ່າ. ອັນນີ້ໄດ້ສຳຄັນທີ່ສຸດນີ້ ຄືເຮົາເປັນຊາວພຸດນີ້ນະ. ເພາະວ່າເທວະດາມານພົມທັງຫຼາຍນີ້ ສູ້ພະພຸດທະເຈົ້າບໍ່ໄດ້ເນາະ. ຄືສັດທັງຫຼາຍໃນໂລກນີ້ ສັດອີ່ຫຍັງກໍຢ່າເນາະ ເທວະດາມານພົມນະ ບໍ່ມີໃຜປະເສີດທໍ່ພະພຸດທະເຈົ້າ ແລະ ຫຼັກທຳຄຳສອນເນາະ ທີ່ພະເຈົ້າຊົງຕລັດໄວ້ດີແລ້ວນະ ແລະ ສົງສາວົກຂອງພຸດທະເຈົ້າ ຜູ້ປະຕິບັດດີ ປະຕິບັດຊອບ ປະຕິບັດເພື່ອອອກຈາກທຸກນີ້ ຈະວ່າການນັບຖືພະພຸດ ພະທຳ ພະສົງນີ້ ຈັ່ງໄດ້ບຸນຫຼາຍອານິສົງຫຼາຍເນາະ. ໄດ້ຫຼາຍສ່ຳໃດແມ່ອອກ? ການເຮົານັບຖືພະພຸດ ພະທຳ ພະສົງນີ້ ບໍ່ໄດ້ເສຍເງິນຈັກກີບຈັກບາດ ບໍ່ໄດ້ເສຍຫຍັງຈັກຢ່າງເນາະ, ແຕ່ວ່າໄດ້ບຸນຫຼາຍ. ໄດ້ຫຼາຍສ່ຳໃດ? ໄດ້ຫຼາຍກວ່າເຮົາສ້າງກຸຕິວິຫານ ສ້າງສາລາ ຫຼືວ່າສ້າງສິມເບິດ 100 ລ້ານ ພັນລ້ານ ໝື່ນລ້ານ ຍັງໄດ້ບຸນບໍ່ຫຼາຍທໍ່ເຮົາເຂົ້າເຖິງພະລັດຕະນະໄຕ ເປັນທີ່ເພິ່ງເປັນສະລະນະ. ບໍ່ໄດ້ເສຍຫຍັງແມ່ອອກ, ຂໍແຕ່ວ່າເຮົາມີສັດທາ ມີຄວາມເຫຼື້ອມໃສໃນພະພຸດ ພະທຳ ພະສົງເທົ່ານັ້ນນະ. ລົງທຶນນ້ອຍ ແຕ່ວ່າໄດ້ກຳໄລຫຼາຍ. ເຫັນບໍ່ນະ? ຖ້າເຮົາເຂົ້າໃຈໄດ້ບຸນງ່າຍໆ ແລະກະຄືເວົ້າໄປແລ້ວ ມະຫາທານ ທານອັນຍິ່ງໃຫຍ່. ສິນຫ້ານີ້ເປັນມະຫາທານ ເປັນທານອັນຍິ່ງໃຫຍ່ ເພິ່ນວ່າໄຫຼມາຊຶ່ງຄວາມງາມຄວາມດີ ຊຶ່ງບຸນຊຶ່ງກຸສົນ. ຖ້າໃຜຮັກສາໄດ້ນະ ສິນຫ້າຂໍ້ນະ ເຮົາກໍເວົ້າກັນຕະຫຼອດເນາະ ສະມາທານກັນຕະຫຼອດ, ແຕ່ວ່າເຮົາຊິເຮັດໄດ້ບໍ່ເນາະ? ການເຮົາຊິເປັນຜູ້ມີສິນນະ ສິນຫ້າທີ່ເຮົາສະມາທານໄປແລ້ວ, ຄັນເວົ້າເລື່ອງສິນຫ້ານີ້ກໍຍາກເດ້. ຄືວ່າຍາກນະ ຄືບ້ານເຮົານີ້ແຫຼະເນາະ ທຳມາຫາກິນທົ່ວໄປນີ້ ເຂົາເວົ້າເລື່ອງ ໂອ້ຍ ຫ້າມຂ້າສັດເດີວ່າ ຫ້ວຍ ບໍ່ຂ້າສັດຍາຄູຊິກິນຫຍັງ ເພິ່ນວ່າ ກິນລວກຜັກບໍ ເພິ່ນວ່າ ແລ້ວແຕ່ພວກເຈົ້າແລ້ວ ເພິ່ນກໍບໍ່ໄດ້ບອກເດ້ລະ ເອົາໃຫ້ເພິ່ນຫຍັງ ເອົາຫຍັງມາໃຫ້ເພິ່ນສັນ ເພິ່ນກໍສັນ ຍາຄູເນາະ ແມ່ນຊິວ່າ ໂອ້ຍ ເຮົາຢາກໄດ້ບຸນຫຼາຍ ພະທຸດົງເດີນຈາລິກມາ ເຮັດຈັ່ງໃດ ອາຫານການກິນຊິພຽງພໍ ໂອ້ຍ ຂ້ານ້ອຍມີຄວາຍຢູ່ໃນຄອກ ເອົາມາຂ້າໃຫ້ພະທຸດົງກິນ ມັນກໍບໍ່ໄດ້ເດ້ເນາະ ຢາກໄດ້ບຸນຫຼາຍເດ້ ອັນນັ້ນກໍເປັນບຸນຢູ່ ກໍແຕ່ໄດ້ບໍ່ຫຼາຍເນາະ ເອົາບາບມາແລກບຸນ ມັນຈະຂາດທຶນ ເພິ່ນວ່າ ເອົາບາບແລກບຸນຂາດທຶນເລື້ອຍໄປ ເພິ່ນວ່າ ການເຮົາເຮັດບຸນໃຫ້ທານກໍບໍ່ຈຳເປັນດອກ ວ່າເຮົາຊິຕ້ອງຂ້າຄວາຍຂ້າງົວໃຫ້ເພິ່ນກິນເນາະ ຈັ່ງຊິໄດ້ບຸນຫຼາຍ ສ່ຳເຮົາມີສັດທາ ສ່ຳເຮົາມີເດ້ ການໃຫ້ເນາະ ການທຳບຸນໃຫ້ທານນະ ເຮົາມີສ່ຳໃດກໍໃຫ້ສ່ຳນັ້ນ ມີແຈ່ວ ມີຜັກ ກໍແລ້ວແຕ່ເຮົາມີໄດ້ເນາະ ກໍສາມາດຈະມາທຳບຸນໃຫ້ທານໄດ້ ແຕ່ວ່າເຮັດຈັ່ງໃດທານເຮົາຈະບໍລິສຸດບໍລິບູນ ຈຶ່ງຈະໄດ້ອານິສົງຫຼາຍ ໄດ້ບຸນຫຼາຍນະ ຄືເຮົາໃຫ້ທານ ບໍ່ບຽດບຽນສັດອື່ນເນາະ ມາໃຫ້ທານ ຄືເຮົານີ້ແຫຼະ ເອົາຫຍັງ ເອົາສັດໃຫ້ໂຕມັນຕາຍແລ້ວນະ ມາທຳບຸນດີກວ່າເນາະ ຄືເຮົາຊື້ເປັດຊື້ໄກ່ມາ ຢ້ານມັນບໍ່ສົດ ຊື້ມາໃໝ່ໆ ເອົາມາຂ້າ ຊິບໍ່ໄດ້ບຸນຫຼາຍ ເພາະວ່າບໍ່ໄດ້ກ່ຽວກັນເນາະ ຖ້າເຮົາຢາກໃຫ້ຂອງທານເຮົາບໍລິສຸດນີ້ ເຮົາຕ້ອງຫາມາດ້ວຍຄວາມບໍລິສຸດເນາະ ແລະກໍບໍ່ບຽດບຽນສັດອື່ນມາທຳບຸນໃຫ້ທານ ຖ້າເຮົາສະຫຼາດກໍ ໂອ້ ຕົວໃດມັນຕາຍ ເຂົາຂາຍໃນຕະຫຼາດ ໄປຊື້ເອົາ ມັນຕາຍແລ້ວນະ ຄັນໄປສັ່ງເຂົາກໍບໍ່ໄດ້ອີກເດ້ ຂ້າໄກ່ກໍໄດ້ຈັກສາມໂຕ ເພາະວ່າໄປສັ່ງເຂົາຂ້ານີ້ກໍບາບຄືກັນເດ້ຫາ ໄປສັ່ງເຂົາເດ້ເນາະ ເຮົາກໍໄປເອົາໂຕໃດມັນຕາຍແລ້ວຊີ້ນະ ທີ່ເຂົາຂາຍນະ ເພື່ອມາທຳບຸນໃຫ້ທານ ອັນນີ້ກໍສຳຄັນເດ້ ການທຳບຸນໃຫ້ທານເນາະ ຖ້າເຮົາໃຫ້ ການໃຫ້ທານນີ້ນະ ຖ້າບຸກຄົນ ຄືພະສົງສາມະເນນນີ້ນະ ເປັນຜູ້ມີສິນບໍລິສຸດ ແຕ່ວ່າເຮົານີ້ຫາມາດ້ວຍຄວາມບໍ່ບໍລິສຸດ ບຸນກໍໄດ້ເຄິ່ງໜຶ່ງເນາະ ເປັນຫຍັງໄດ້ເຄິ່ງໜຶ່ງ? ເພາະວ່າຂອງທານເຮົາບໍ່ບໍລິສຸດເດ້ ແຕ່ວ່າພະສົງນີ້ບໍລິສຸດດີເນາະ ບາດນີ້ຂອງທານເຮົາບໍລິສຸດບາດນີ້ ແຕ່ວ່າພະສົງບໍ່ບໍລິສຸດ ຄືພະສົງນີ້ບໍ່ມີສິນມີທຳ ຂອງທານເຮົາກໍຊິໄດ້ເຄິ່ງດຽວຄືກັນເນາະ ບໍ່ໄດ້ເຕັມທີ່ນະ ບໍ່ໄດ້ເຕັມ 100 ເປີເຊັນ ບາດນີ້ບາງເທື່ອນີ້ຂອງທານເຮົາກໍບໍ່ບໍລິສຸດ ຜູ້ຮັບພະສົງກໍບໍ່ບໍລິສຸດ ຂອງທານເຮົາແຮ່ງກໍໄດ້ໜ້ອຍ ໜ້ອຍລົງກວ່າເກົ່າ ແລະກະຖ້າຂອງທານເຮົາຫາມາດ້ວຍຄວາມບໍລິສຸດ ເຮົາມາຖວາຍແກ່ສົງຜູ້ມີສິນບໍລິສຸດ ຂອງທານເຮົາກໍຈະໄດ້ຫຼາຍ ເພິ່ນວ່າ ເພິ່ນປຽບເໝືອນເຮົານີ້ເອົາກ້າໄປດຳນາເນາະ ໄປດຳນານູນ ກ້າເຮົານີ້ງາມ ແຕ່ວ່າໄປດຳນານູນ ນາຂີ້ຫີນແຮ່ ເຈົ້າວ່າມັນຊິງາມຢູ່ຫື? ໄດ້ເຂົ້າກໍໄດ້ໜ້ອຍດຽວແມ່ນບໍ່ລະ? ກໍໄດ້ບໍ່ຫຼາຍ ກ້າເຖິງຈະງາມກໍຢ່າເນາະ ແຕ່ວ່ານາເຮົາບໍ່ງາມ ບາດນີ້ນາເຮົາງາມ ບາດນີ້ກ້າບໍ່ງາມ ບາດນີ້ເນາະ ເອົາໄປດຳມັນກໍບໍ່ງາມຄືເກົ່າເນາະ ກໍໄດ້ບໍ່ຫຼາຍຄືກັນ ບາດນີ້ເຖິງກ້າກໍບໍ່ງາມ ເຖິງໄປດຳນາຫີນແຮ່ພ້ອມ ບາດນີ້ແຮ່ງໄດ້ໜ້ອຍ ບາດນີ້ນະ ມັນປຽບທຽບ ບາດນີ້ນາກໍງາມ ກ້າກໍງາມ ໄປເຮັດເຂົ້າ ໄປເຮັດນາ ມັນກໍໄດ້ເຂົ້າງາມເນາະ ກໍໄດ້ເຂົ້າຫຼາຍ ປຽບເໝືອນທານເຮົາກໍບໍລິສຸດ ຜູ້ຮັບທານກໍບໍລິສຸດ ບຸນກໍໄດ້ຫຼາຍ ເພິ່ນວ່າ ໃນການທຳບຸນໃຫ້ທານ ອັນນີ້ໄດ້ສຳຄັນເນາະ ໃນການໃຫ້ນະ ໃນການທຳບຸນໃຫ້ທານນີ້ ມັນກໍແຕກຕ່າງກັນໄປ. ແຕ່ວ່າຄົນເຮົາເກີດມາໃນໂລກນີ້ ມັນກໍເລີຍແຕກຕ່າງກັນ. ກໍເປັນຍ້ອນຫຍັງ? ຍ້ອນວ່າການໃຫ້ທານຂອງຄົນເຮົານີ້ມັນບໍ່ຄືກັນເນາະ, ແຕ່ລະຄົນນະ ແຕ່ລະຢ່າງນະ ເຮົາເກີດມາກໍເລີຍແຕກຕ່າງກັນ. ຫຼືວ່າຜູ້ຍິງ ສະຕີ ເກີດມາກໍບໍ່ຄືກັນເນາະ, ແມ່ອອກນີ້ນະ ແມ່ອອກ ເທິງພໍ່ອອກແມ່ອອກເລີຍເນາະ. ແຕ່ກ່ອນມີແມ່ອອກໜຶ່ງ ລາວໄປຖາມພະພຸດທະເຈົ້າ ນາງມາລິກາເທວີ ໄປຖາມພະພຸດທະເຈົ້າວ່າ ຜູ້ຍິງນີ້ມັນຄືບໍ່ຄືກັນ ລາວວ່າ ຫຼືວ່າຄົນເຮົາເກີດມາມັນຄືບໍ່ຄືກັນເນາະ ແມ່ນບໍ່ແມ່ໃຫຍ່ພໍ່ໃຫຍ່? ບໍ່ຄືແນວໃດ? ບາງຄົນນີ້ເກີດມາງາມ ລາວວ່າ, ບາງຄົນເກີດມາຂີ້ຮ້າຍ, ບາງຄົນນີ້ເກີດມາລວຍ, ບາງຄົນນີ້ເກີດມາທຸກ, ບາງຄົນນີ້ເກີດມາມີອຳນາດວາສະໜາ, ບາງຄົນເກີດມາມີວາສະໜາໜ້ອຍ, ບາງຄົນເກີດມາມັນແຕກຕ່າງ ເຫັນບໍ່? ຂີ້ຮ້າຍງາມກໍແຕກຕ່າງກັນ, ລ່ຳລວຍກໍແຕກຕ່າງກັນ. ເປັນຍ້ອນຫຍັງນະ? ເປັນຍ້ອນເຮົາທຳບຸນມາແຕ່ກ່ອນເນາະ. ບາງຄົນເກີດມານີ້ເປັນຄົນທຸກຍາກລຳບາກຂາດແຄນ, ຫາກິນກໍຝືດເຄືອງ, ບາງຄົນຫາຈະຊິລົ້ມຊິຕາຍກໍບໍ່ຮັ່ງບໍ່ມີນຳເພິ່ນຈັກເທື່ອເນາະ. ຍ້ອນຫຍັງ? ຍ້ອນທຳບຸນມາໜ້ອຍເນາະ. ບາງຄົນບໍ່ເຄີຍໃຫ້ທານ, ໃຫ້ທານກໍໃຫ້ໜ້ອຍດຽວບາງຄົນເນາະ, ບາງຄົນນີ້ບໍ່ເຄີຍໃຫ້ເລີຍ. ບຸກຄົນໃດເປັນຄົນຂີ້ຕະໜີ່ໜຽວແໜ້ນ ມັກທຳບຸນໃຫ້ທານແກ່ສະມະນະຊີພາມ, ເກີດມາກໍຊິທຸກຍາກຊິລຳບາກ ໃນການເກີດມາເປັນຄົນເປັນມະນຸດ. ບັດນີ້ທຸກຍາກລຳບາກແລ້ວຍັງບໍ່ພໍ, ຍັງຂີ້ຮ້າຍພ້ອມບາງຄົນນະ. ເຄີຍເຫັນບໍ່ແມ່ອອກ? ທຸກແລ້ວຍັງບໍ່ພໍ ຂີ້ຮ້າຍພ້ອມ. ຂີ້ຮ້າຍສ່ຳໃດ? ຜູ້ບ່າວເຫັນປົບເບິດລະແມ່ອອກກໍໄດ້. ຍິ້ມໃສ່ຜູ້ບ່າວນຳຍາມໃດນີ້ ຫ້ວຍ ໄດ້ສູ່ຂວັນນຳຍາມນັ້ນ ເພງເຂົາເວົ້ານະ. ຍິ້ມໃສ່ເດັກນ້ອຍກໍຈົນໄຫ້ເລີຍເນາະ ຄວາມຂີ້ຮ້າຍ. ນັ້ນແຫຼະເພິ່ນວ່າ ບາງຄົນນີ້ທຸກບໍ່ພໍ ຂີ້ຮ້າຍພ້ອມ. ເປັນຍ້ອນຫຍັງນະ? ທານກໍບໍ່ໃຫ້ ແລ້ວກໍເປັນຄົນມັກໂກດມັກຄຽດ. ຜູ້ໃດຮ້າຍເກັ່ງ ຄຽດເກັ່ງ ຜູ້ນີ້ນະ ຈະເປັນຄົນມີຜິວພັນຊາມ ເປັນຄົນຂີ້ຮ້າຍ ຜູ້ນີ້ນະ. ແຕ່ກ່ອນມັນມີນາງໜຶ່ງເນາະ ຂີ້ຮ້າຍ ຂີ້ຮ້າຍ ນາງນະ ເອີ້ນນາງວ່າ ປັນຈາປາປີ. ຂີ້ຮ້າຍຫ້າປະການ ນາງອັນນີ້ນະ. ຄວາມຂີ້ຮ້າຍນີ້ ຂີ້ຮ້າຍແບບດຽວຍັງພໍແຮງເລີຍ ຫ້າປະການຄວາມຂີ້ຮ້າຍນະ. ມີຫຍັງແດ່ຂີ້ຮ້າຍແມ່ອອກ? ໜຶ່ງ ຕາເລັວ ຕາເຊື່ອງ ພາສາບ້ານເຮົາເນາະ. ສອງ ຜົມຫຍຶງ ຜົມລາວນີ້ນະ. ສາມ ຫູດັງບ້ຽວບິດ ບໍ່ໄດ້ດົງໄດ້ງາມຄືເຮົາເດ້ ຫູດັງລາວນະ ບ້ຽວບິດ. ສີ່ ປາກບໍ່ຫຸ້ມແຂ້ວ ປາກນ້ຳລາຍເຫີເຢີເຍີຢູ່ແຂ້ວລາວນະ ປາກລາວນະ. ຫ້າ ຂາເປ ບັດນີ້ ບໍ່ມີໝ່ອງເອົາເລີຍ ວ່າເນາະ. ໂພດວ່າຂີ້ຮ້າຍອີ່ຫຼີອະຫຼໍ. ນາງຂີ້ຮ້າຍຫ້າປະການເນາະ. ລາວເປັນຫຍັງລາວຄືຂີ້ຮ້າຍແທ້? ລາວໃຫ້ທານບໍ່ເຄົາລົບ ແມ່ອອກ ລະວັງເດີໃຫ້ທານນະ. ເຫັນຍາຄູມາ ຂັດແຂ້ວ ຍຸມກົ້ນໃສ່ ສັ່ງ ເພິ່ນມາແຜ່ທຳບຸນໃຫ້ທານ. ນາງປັນຈາປາປີແຕ່ສະໄໝກ່ອນເນາະ ມີພະປັດເຈກພຸດທະເຈົ້ານີ້ ເພິ່ນບິນທະບາດ ໄປຂໍຂີ້ດິນໜຽວ. ລາວນີ້ຄົນອິນເດຍເນາະ ເຂົາປັ້ນຂີ້ດິນໜຽວມາ ເພື່ອຊິມາເຮັດເຮືອນເນາະ ແຕ່ກ່ອນນະ. ບ້ານເຮົາເຫັນບໍ່ ເຮົາເຮັດເຕົາຖ່ານເຫັນບໍ່ ເອົາຂີ້ດິນໜຽວມາຄົນໃສ່ກັນ ແລ້ວກະເຮັດ. ຄົນແຕ່ສະໄໝກ່ອນເນາະ ດຽວນີ້ກໍມີເນາະ ອິນເດຍນະ ເຂົາເຮັດເຮືອນນະ ເຂົາເອົາຂີ້ດິນນີ້ໄປທາເຮືອນເຂົາເຈົ້າ. ພະປັດເຈກພຸດທະເຈົ້າເພິ່ນຢູ່ໃນພູໃນເຂົາເນາະ ອາກາດມັນໜາວ ມັນລົມພັດເຂົ້າໄປ ລາວຊິໄປຢາຖ້ຳຢາຫຍັງແຫຼະ ໄປບິນທະບາດຂໍດິນໜຽວ. ນາງນີ້ກໍ ໂອ້ ວ່າ ພະນີ້ກໍຊົ່ວຕາຍແທ້ລະວ່າ ເຮັດຊ່ຳນີ້ກໍບໍ່ໄດ້ ຂີ້ດິນໜຽວຊື່ໆກໍໄດ້ ຍັງຈະມາຂໍນຳຢູ່ ມາບິນທະບາດ. ນາງນັ້ນກໍ ລາວກໍບໍ່ຈັກໄຫ້ແຫຼະເນາະ ຄົນມີສັດທາເດ້. ເວລາພະແຕ່ກີ້ນີ້ເພິ່ນມາຂໍ ເພິ່ນບໍ່ໄດ້ຂໍດ້ວຍວາຈາເດ້ ເພິ່ນກໍມາຢືນ ຄືເພິ່ນມາບິນທະບາດນີ້ນະ ເພິ່ນກໍບໍ່ໄດ້ບອກເດ້ ແມ່ອອກມາໃສ່ບາດແດ່ ເພິ່ນກໍບໍ່ໄດ້ວ່າເດ້ລະ ໃຜຢາກໃສ່ໃຫ້ກໍໃສ່ ບໍ່ຢາກໃສ່ລະກໍຢ່າ. ພະກໍມາຢືນເນາະ ຄົນອິນເດຍເຂົາຮູ້ ຄັນວ່າມາຢືນແລ້ວຕ້ອງການແນວນັ້ນແນວນີ້ເນາະ. ຄືແຕ່ສະໄໝກ່ອນນີ້ ພະໄປຍ່າງບິນທະບາດນີ້ ຍ່າງໄປໄກເຮືອນ ເພິ່ນກໍຢືນຖ້າກ່ອນ ວ່າແມ່ອອກຊິໃສ່ບາດໃຫ້ບໍ່ ຄັນບໍ່ໃສ່ແລ້ວກໍເພິ່ນກໍຍ່າງໄປຈັ່ງຊີ້ນະ. ເພິ່ນກໍໄປຢືນຖ້າ. ໂອ້ ນາງນີ້ກໍເຫັນແລ້ວກໍເກີດຄວາມຢາກຮ້າຍເນາະ ພາສາບ້ານເຮົານະ. ຂີ້ດິນຊ່ຳນີ້ກໍເຮັດເອົາເອງບໍ່ໄດ້ບໍ ພາສາບ້ານເຮົາເນາະ ຄືຂີ້ຄ້ານຕາຍແທ້ຍາຄູນີ້ ຄິດຊິວ່າແນວນີ້ບໍ່ຈັກເນາະ. ລາວກໍເລີຍເກີດຄວາມຢາກຮ້າຍ ລາວກໍເລີຍປັ້ນດິນໜຽວບັກໃຫຍ່ແມ່ອອກ ຊ່ຳບັກໝູນີ້ແຫຼະ ຖິ້ມລົງໃສ່ບາດ. ເອົ້າ ລາວວ່າ ເອົາໄປ ຂີ້ຄ້ານຫຼາຍ ລາວວ່າ ໄຫ້ດ້ວຍຄວາມຢາກຮ້າຍ ໄຫ້ດ້ວຍຄວາມໂກດ ເບະຂີ້ສົບ ຕາ ອັນນັ້ນໃສ່ ເຫັນບໍ່ ແຕ່ວ່າລາວຂີ້ຮ້າຍນະ ເຮັດໃສ່ຍາຄູເດ້ ພະເພິ່ນມີຄຸນສູງເນາະ ລາວທຳບຸນໃຫ້ທານ. ລາວເກີດມາກໍເລີຍຂີ້ຮ້າຍຫ້າຢ່າງນະ ຍ້ອນລາວທຳບຸນ ໄຫ້ດ້ວຍຄວາມໂກດ ຄວາມຢາກຮ້າຍເນາະ ນາງອັນນີ້ນະ. ແຕ່ວ່າລາວມີບຸນອັນໜຶ່ງ ບຸນຫຍັງ? ລາວຖວາຍຂີ້ດິນໜຽວ ເກີດມາລາວມີຜິວພັນນີ້ອ່ອນນຸ້ມ ໃຜໄປສຳຜັດນີ້ມັກລາວໂລດ ຜູ້ຊາຍນະ. ຢ່າໄປບາຍລາວກໍແລ້ວກັນ ຢ່າໄປຊູດລາວ ຖ້າຊູດລາວນີ້ເສັດລາວໂລດ ເສັດແນວໃດ ມັກລາວ ຫຼົງໄຫຼ ສຳຜັດລາວນີ້ສ່ຳສຳຜັດທິບພຸ້ນນະ ຜິວພັນລາວນີ້ນະ. ຖ້າຜູ້ຊາຍຜູ້ໃດໄປແຕະຕ້ອງຕົວລາວນີ້ ຖ້າບໍ່ເອົາ ຖ້າບໍ່ໄປແຕ່ງ ໄປເຕາະ ໂອ້ ໄປເຕາະ ໄປແຕະລາວ ໄປຊູນລາວ ພາສາວ່ານະ ໄປຊູນ ໄປຊູນໜ້ອຍດຽວນີ້ບໍ່ໄດ້ໂລດ ມັກລາວໂລດ. ບໍ່ເອົານີ້ ຖ້າບໍ່ເອົາລາວໄປເປັນເມຍນີ້ຕາຍດີກວ່າ ປານນັ້ນເດ້ເນາະ. ບາດນີ້ນາງນີ້ ລາວເກີດມານີ້ ຜູ້ບ່າວບໍ່ເຄີຍໄປລົມຈັກເທື່ອ ຈັກມັນຂີ້ຮ້າຍເນາະ. ຄິດເບິ່ງແມ່ອອກ ຂີ້ຮ້າຍຫ້າປະການ ຂີ້ຮ້າຍຫ້າປະການດຽວຍັງບໍ່ແຮງເລີຍເນາະ. ຂະໜາດວ່າແຂ້ວບໍ່ຫຸ້ມປາກ ເຂົາກໍຍັງບໍ່ໄປໃກ້ລະ ນ້ຳລາຍເຫີຍຢູ່ເນາະ ຜູ້ບ່າວກໍບໍ່ໄປໃກ້. ລາວນີ້ ບ້ານເຮົາແຕ່ສະໄໝກ່ອນເນາະ ໄປຫຼິ້ນໝາກລີ້ ແມ່ອອກເຄີຍຫຼິ້ນໃນສະໄໝກ່ອນເນາະ ຍາມເດືອນແຈ້ງໆນັ້ນແຫຼະ ຫຼິ້ນໝາກລີ້ກັບເດັກນ້ອຍ ເພິ່ນກໍອາຍຸ 16 17 ປີ ເປັນສາວແລ້ວເດ້ເນາະ ເພິ່ນນະ ໄປຫາຫຼິ້ນກັບເດັກນ້ອຍອາຍຸ 11 12 ປີເນາະ ເພິ່ນກໍເປັນສາວແລ້ວ ບໍ່ມີຜູ້ບ່າວມາລົມຈັກເທື່ອ ເພິ່ນກໍໄປຫາຫຼິ້ນແລ່ນໝາກລີ້ແຫຼະ ກາງຄືນເນາະ ກັບເດັກນ້ອຍ. ພະລາຊາມາເບິ່ງລາຊະດອນເປັນແນວໃດ ຢູ່ເຢັນເປັນສຸກບໍ່ ມາຈອບ ພາສາບ້ານເຮົາເນາະ ແປງກາຍມາ ມາເບິ່ງ. ພະລາຊາບໍ່ເຄີຍເຫັນ ໂອ້ ນາງອັນນີ້ນະ ມາເຮັດຫຍັງນີ້ ພາກັນເຮັດຫຍັງເນາະ. ເພິ່ນກໍໄປຈອບເບິ່ງແລ້ວ ພະລາຊາບໍ່ເຄີຍເຫັນເດັກນ້ອຍໄປຫຼິ້ນໝາກລີ້. ເຂົາກໍໄປຫາລີ້ເດັກນ້ອຍ ນາງປັນຈະປາປີໄປເຫັນ ເອົ້າ ເພິ່ນວ່າໝູ່ເພິ່ນເນາະ ໄປເຫັນພະລາຊານະ ເພິ່ນກໍແລ່ນແຫຼະ ແລ່ນໄປຈັບຊະ ໄປຈັບພະລາຊານະ. ພະລາຊາໄດ້ສຳຜັດຜິວລາວບາດນີ້ ໂອ້ຍ ຕາຍຄັກວ່າ ຖ້າບໍ່ໄດ້ມາລຳມາເປັນເມຍນີ້ຕາຍແທ້ໆລາວວ່າ. ບໍ່ທັນເຫັນໜ້າລາວໃດ ຊູດລາວຊື່ໆ ກາງຄືນເຫັນບໍ່ຄັກອີກເນາະ ກາງຄືນນະ. ລາວກະ ຄົນແຕ່ກ່ອນນີ້ເຂົາມີສິນມີທຳໄດ໋ ແມ້ແຕ່ເປັນພະລາຊາກໍຢ່າເນາະ ໃຫ້ເຈົ້ານີ້ໄປບອກພໍ່ບອກແມ່ເຈົ້າກ່ອນວ່າ ຈັ່ງຊິເອົາມາເປັນເມຍເນາະ ໃຫ້ພໍ່ແມ່ອະນຸຍາດກ່ອນ. ຖ້າພໍ່ແມ່ບໍ່ອະນຸຍາດນີ້ຜິດສິນໄດ໋ ຄືຜູ້ຊາຍເນາະ ຄືຜູ້ບ່າວນີ້ໄປລົມລູກສາວເຂົານີ້ ຖ້າພໍ່ແມ່ບໍ່ເຫັນດີເຫັນງາມນຳນີ້ ຜິດສິນຂໍ້ທີສາມເນາະ ລ່ວງລະເມີດໃນສິນຂໍ້ທີສາມນະ ຖ້າພໍ່ແມ່ບໍ່ໄດ້ອະນຸຍາດ. ບໍ່ວ່າແຕ່ຜົວເຂົາເມຍເຂົາໃດ໋ ລູກສາວເຂົາກໍຜິດ ຖ້າເຮົາໄປລ່ວງລະເມີດ ເພາະວ່າພໍ່ແມ່ຍັງຄຸ້ມຄອງຢູ່ເນາະ ຫຼືວ່າຍາດຕິພີ່ນ້ອງຄຸ້ມຄອງກໍໄດ້ຄືກັນເນາະ. ເອື້ອຍອ້າຍຄຸ້ມຄອງກໍຜິດຄືກັນ. ກໍເລີຍ ພະລາຊາເລີຍວ່າ ໃຫ້ເຈົ້າໄປບອກແມ່ພໍ່ເຈົ້າເດີວ່າ ຂ້ອຍຊິເອົາເຈົ້າມາເປັນເມຍວ່າ ບອກນາງປັນຈະວາປີຫັ້ນນະ. ເພິ່ນກໍເມືອແຫຼະ ຕອນເຊົ້າກໍໄປບອກພໍ່ກັບແມ່ເດ້ ພໍ່ເອີຍແມ່ເອີຍ ເພິ່ນວ່າ ຕອນນີ້ມີຜູ້ບ່າວມາມັກຂ້ອຍແລ້ວໃດ໋ ເພິ່ນວ່າ ຢາກເອົາຂ້ອຍມາເປັນເມຍວ່າ. ແມ່ກັບພໍ່ວ່າແນວໃດແມ່ອອກ? ໄປເຍືອງເບິ່ງໃນແວ່ນນະ ມຶງເຄີຍເຍືອງແວ່ນເບິ່ງຢູ່ບໍ່ວະ? ໃຜຊິມາມັກ ໂອ້ ຂີ້ຮ້າຍປານນີ້ ພາສາບ້ານເຮົາເນາະ. ມຶງຂີ້ຮ້າຍປານນີ້ ມີຜູ້ເອົາ ເອົາໂລດ ຄັນມີຜູ້ເອົາກໍໄດ້ ພາສາບ້ານເຮົາເນາະ. ຂີ້ຮ້າຍປານນີ້ຍັງມີຄົນມາມັກຢູ່ບໍ່ວະ? ມີແລ້ວ ເພິ່ນວ່າ. ເພິ່ນກໍອະນຸຍາດ ກໍມາບອກພະລາຊາ ກໍກາງຄືນກໍມາຫາ ກໍບອກອະນຸຍາດ ກໍໄດ້ເປັນຜົວເປັນເມຍກັນກັບພະລາຊາເນາະ. ບາດນີ້ຊ່ວງນັ້ນແລ້ວກໍ ພະລາຊາກໍເລີຍຄິດວ່າ ໂອ້ ເຮັດຈັ່ງໃດຊິໃຫ້ນາງນີ້ໄປຢູ່ນຳຢູ່ພະລາຊະວັງນີ້ນະ. ຊິເອົາເມືອຢູ່ພະລາຊະວັງພຸ້ນເດ້ ບາດນີ້ນີ້ ບໍ່ແມ່ນທຳມະດາເດ້ ນາງນີ້ກໍໄດ້. ລາວກໍເລີຍໃຫ້ພະລາຊານີ້ວາງແຜນ ໂອ້ຍ ເຮັດຈັ່ງໃດເນາະ ຊິໃຫ້ນາງນີ້ໄປຢູ່ພະລາຊະວັງ. ໃນມື້ນັ້ນກໍ ນາງນີ້ກໍເລີຍມີພໍ່ລາວນີ້ປ່ວຍເປັນໂລກຜອມເຫຼືອງ ຖ້າໄດ້ກິນເຂົ້າມັດທຸປາຍາດໃນພະລາຊະວັງ ຊິຫາຍຈາກໂລກເນາະ. ນາງກໍໄປເວົ້າໃຫ້ສາມີຟັງເນາະ ວ່າພໍ່ຂ້ອຍນີ້ປ່ວຍແນວນັ້ນແນວນີ້ເນາະ ຖ້າໄດ້ກິນເຂົ້າມັດທຸປາຍາດຂອງພະລາຊານີ້ ຊິຫາຍຈາກໂລກ. ພະລາຊາ ໂອ້ ຊິຍາກຫຍັງ ຂ້ອຍຊິເອົາມາໃຫ້ວ່າ. ຄົນລາວເປັນພະລາຊາເນາະ ກໍເລີຍເອົາເຂົ້າມັດທຸປາຍາດມາ ແລ້ວກໍລາວກໍເອົາລູກແກ້ວມາ ຂອງມີຄ່າມາປະໄວ້ໃນເຮືອນ ໃນຕິບເຂົ້າຫັ້ນແຫຼະ. ລາວເອົາມາເຊື່ອງໄວ້ເນາະ. ລາວວ່າ ເອົ້າ ເອົາອາຫານໄປໃຫ້ພໍ່ເຈົ້າກິນ ກໍມີລູກແກ້ວພ້ອມ ຊ້ອນໄວ້ເນາະ. ເພື່ອຫຍັງ? ເພື່ອຈຶ່ງໃຫ້ຮູ້ ຊິເອົານາງນີ້ໄປຢູ່ນຳ. ກໍເລີຍກັບໄປລາຊະວັງ ກໍເລີຍບອກພວກທະຫານ ພວກອຳມາດວ່າ ໂອ້ຍ ລູກແກ້ວຂ້ອຍຂອງມີຄ່າຫາຍ ຈັກໃຜລັກໄປວ່າ ຈະໄປຫາເດີ. ຄືບ້ານເຮົານີ້ເນາະ ບ້ານຫຍັງ ມະນີລາດນີ້ນະ ຫາເບິດໃນບ້ານມະນີລາດນີ້ ໃນຕິບເຂົ້າກໍຫາເດີ ເພິ່ນວ່າ. ຂອງເພິ່ນໄປເຊື່ອງໄວ້ເອງເນາະ ໃຫ້ເມຍເພິ່ນໄປເຊື່ອງໄວ້ ຫາເບິດໃນຄອບຄົວນີ້ນະ. ເລີຍກໍພາກັນໄປຫາ ໄປເຫັນຢູ່ເຮືອນນາງປັນຈະວາປີນີ້ ໂອ້ ວ່າ ເຈົ້າໄປລັກລູກແກ້ວຂອງພະລາຊາມາຈັ່ງໃດນີ້? ກໍເລີຍໄປຖາມວ່າ ເຈົ້າເອົາມາແຕ່ໃສນີ້ວ່າ? ນາງນີ້ ໂອ້ຍ ຜົວຂ້ອຍມາໃຫ້ວ່າ. ໂອ້ຍ ຜົວເຈົ້າເປັນຜູ້ໃດວ່າ ຄືໄດ້ຫາລູກແກ້ວຂອງພະລາຊາເນາະ? ເຈົ້າຮູ້ວ່າຜົວເຈົ້ານະ? ຮູ້ແຫຼະ. ບັດນີ້ເຮັດຈັ່ງໃດຈັ່ງຊິຮູ້? ໃຫ້ລາວມາຈັບເບິ່ງເນາະ ເອົາມ່ານມາກັ້ງໄວ້ ຜ້າຂາວມາກັ້ງໄວ້ ແລະຜູ້ຊາຍ ຄືໃນບ້ານເຮົາມີຜູ້ຊາຍເບິດທຸກຄົນນີ້ ເອົາມາເບິດຜູ້ຊາຍນະ ໃຫ້ລາວຈັບມືເດ້ ວ່າຜູ້ໃດເປັນຜົວລາວ. ຜູ້ຊາຍນະ ເວລາເດມືເຂົ້າໄປນະ ລາວຈັບນີ້ມັກລາວໂລດ ຕາຍ ວ່າຈັ່ງໃດໄປເປັນເມຍເດ້ວ່າ ວ່າສຳຜັດລາວນີ້ມັນນຸ້ມນວນເນາະ ສຳຜັດຂອງລາວ ມືລາວນະ ຮ່າງກາຍລາວນີ້ເນາະ. ຜູ້ໃດຈັບລາວກໍຢາກໄດ້ລາວ ຜູ້ໃດຈັບກໍບໍ່ແມ່ນ. ບາດນີ້ເຫຼືອກໍຜູ້ຊາຍບໍ່ມີອີກແລ້ວ ເອົ້າ ເຫຼືອແຕ່ພະລາຊາຍັງບໍ່ເຄີຍ ຍັງບໍ່ໄດ້ຈັບເນາະ. ພະລາຊາກໍເລີຍໄປຈັບເບິ່ງ ກໍເລີຍ ລາວກໍຈື່ໄດ້ວ່າລາວເປັນຜົວລາວເນາະ. ພະລາຊາເລີຍເອົານາງນີ້ໄປຢູ່ນຳພຸ້ນ ຂຶ້ນພະລາຊະວັງພຸ້ນນະ ເອົາໄປເປັນເມຍ ເປັນມະເຫສີ. ເອົາເມືອແລ້ວເກີດເລື່ອງໃຫຍ່ເລີຍບັດນີ້. ເປັນຫຍັງ? ບໍ່ເຄີຍໄປຫາເມຍຫຼວງເລີຍບັດນີ້ນະ ຢູ່ກັບແຕ່ນາງປັນຈະວາປີນີ້ນະ. ເມຍຫຼວງກໍ ໂອ້ຍ ຕາຍແລ້ວເດີພວກນີ້ ຜົວໄປຢູ່ນຳແຕ່ເມຍນ້ອຍ ຂີ້ຮ້າຍປານນັ້ນຍັງໄປຢູ່ນຳຢູ່ ຄືຜີນີ້ມາຢູ່ນຳ. ຫ່ວຍເນາະ ສຳຜັດລາວມັນນຸ້ມນວນ ຮ່າງກາຍລາວເນາະ ຜິວພັນລາວເນາະ. ໃນມື້ນັ້ນເພິ່ນລະຝັນ ບັດນີ້ນາງປັນຈະວາປີນີ້ນະ ຝັນແນວໃດແມ່ອອກ ເພິ່ນມາເລົ່າໃຫ້ພະລາຊາຟັງ. ເມື່ອຄືນນີ້ຝັນບໍ່ດີ ເພິ່ນວ່າ. ຝັນແນວໃດ? ຝັນວ່າໄດ້ຂີ່ຊ້າງສອງໂຕ ເພິ່ນວ່າ. ມັນດີບໍ່? ຂີ່ດີເນາະ ຝັນຂີ່ຊ້າງສອງໂຕ. ບັດນີ້ເມຍຫຼວງນີ້ ໂອ້ ກໍເລີຍຈ້າງພວກພາມພວກນັ້ນ ທຳນາຍທາຍທັກນະ ວ່ານາງນີ້ເປັນຄົນຂວາງ ເປັນຄົນບໍ່ດີ ຝັນແນວນີ້ນະ. ຖ້າພະລາຊາບໍ່ເອົາໄປໄຫຼນ້ຳຖິ້ມນີ້ ບ້ານນີ້ຊິເກີດເດືອດຮ້ອນ. ກໍເລີຍເຊື່ອໝໍຫຼວງເນາະ ຄືບ້ານເຮົາເຊບັ້ງໄຟໃກ້ໆເນາະ ເອົາໄປໄຫຼນ້ຳເຊຊະ ນາງອັນນີ້ວ່າ ມັນຂວາງບ້ານຂວາງເມືອງ ເບິ່ງນີ້ຂີ້ຮ້າຍຕາຍໄປນະວ່າ. ພະລາຊາກໍມັກເດ້ ແຕ່ວ່າມັນກໍຢ້ານເນາະ ຢ້ານເກີດເລື່ອງແນວບໍ່ດີນະ ກໍເລີຍໃຫ້ນາງນີ້ໃສ່ແພລົງໄປ ໄຫຼລົງໄປ ລົງພຸ້ນແຫຼະ ນ້ຳຂອງພຸ້ນນະ ໄຫຼລົງໄປຮອດພຸ້ນ ລົງໄປຮອດລຸ່ມພຸ້ນນະ. ມີພະລາຊາອົງໜຶ່ງລົງໄປຫຼິ້ນນ້ຳ ໄປອາບນ້ຳພຸ້ນນະ ຢູ່ໃນເມືອງນັ້ນນະ ລົງໄປ ໄປອາບນ້ຳແຫຼະ ໂອ້ ໄປເຫັນນາງນີ້ຂີ່ແພລົງມາ ກໍເລີຍຖາມວ່າ ໂອ້ ເຈົ້າເປັນລູກເຕົ້າເຫຼົ່າໃຜ ຄືຖືກລອຍແພລົງມາວະ? ລາວໂລ ໂອ້ຍ ຂ້ອຍນີ້ເປັນເມຍພະລາຊາເດ້ ເພິ່ນວ່າ. ພະລາຊາເລີຍເຫັນຄືຜີ ໂອ້ ວ່າ ເມຍພະລາຊານີ້ໄດ໋ ຊິຂີ້ຮ້າຍຕາຍແທ້ວ່າ. ພະລາຊາຄິດໃນໃຈ ໂອ້ ນາງອັນນີ້ຄືເວົ້າຂີ້ຕົວະບໍ່ວ່າ ພະລາຊາຊິມັກແນວໃດ ຂີ້ຮ້າຍປານນີ້. ມັນຄືເວົ້າພາສາບ້ານເຮົາເນາະ ຄືເວົ້າໂພດແທ້ເບິ່ງ ຊິໂຍລົງຈາກແພ ມັນຕົກນ້ຳຕາຍຊະ ເພິ່ນວ່າເດ້. ເພິ່ນເອົາມືໄປສູດລາວປານນີ້ນະ ຊິໂຍລາວລົງນ້ຳນະ. ເພິ່ນໄປບາຍລາວ ມັກລາວປານນີ້ ຕາຍວ່າ ຖ້າບໍ່ໄດ້ນາງນີ້ ກູຕາຍແທ້ໆ ເພິ່ນວ່າ. ເອົາມາເປັນເມຍບາດນີ້ ເອົານາງປັນຈະປາປີນີ້ນະ. ບັດນີ້ພະລາຊາອົງນັ້ນໄດ້ຍິນຂ່າວ ໂອ້ ພະລາຊາອົງນັ້ນເອົາເມຍເຈົ້າຂອງນີ້ ຊິຍົກທັບໄປຕີເອົາຄືນບາດນີ້. ຕິດນຳອີ່ອອກ ນາງຫັ້ນນະ ໄດ້ຜົວ ໄດ້ພະລາຊາສອງອົງເປັນຜົວນະ. ບາດນີ້ໄດ້ຍິນຂ່າວແລ້ວ ຊິຍົກທັບໄປຕີແລ້ວ ໂອ້ ພວກອຳມາດກໍເລີຍ ໂອ້ຍ ຄົນຜູ້ດຽວເນາະ ຊິຍົກທັບໄປຕີເອົາ ຢ່າເຮັດອັນນັ້ນເຖີນ ພາສາບ້ານເຮົາເນາະ ຊິລົບຊິແລວກັນຍ້ອນຜູ້ຍິງຂີ້ຮ້າຍຜູ້ດຽວ. ເຮັດຈັ່ງໃດບາດນີ້? ກໍເລີຍວາງແຜນວ່າ ເອົ້າ ບໍ່ຍາກ ເພິ່ນວ່າ ຄືເມືອງມັນຕໍ່ກັນເນາະ ກໍຄືບ້ານເຮົານີ້ ມະນີລາດກັບຂົວເຊມັນຕິດກັນຊີ້ນະ ໄປສ້າງປາສາດໄວ້ຢູ່ຫັ້ນຫຼັງໜຶ່ງ ປ່ຽນພະລາຊາສອງອົງຫັ້ນໄປຢູ່ນຳຫັ້ນ 7 ມື້ວ່າ ປ່ຽນກັນ ໄດ້ຜົວພະລາຊາສອງຄົນ ນາງອັນນີ້ນະ ຂີ້ຮ້າຍ ໄດ້ຜົວພະລາຊາເນາະ. ເປັນຍ້ອນຫຍັງແມ່ອອກ? ບຸນລາວເນາະ ບຸນທີ່ລາວຖວາຍດິນໜຽວນະເປັນທານ ແຕ່ວ່າບາບກໍໃຫ້ຜົນ ຄືລາວນີ້ເກີດມາຂີ້ຮ້າຍ ຍ້ອນຫຍັງ? ລາວໃຫ້ທານດ້ວຍຄວາມຢາກຮ້າຍ ຄວາມໂກດເນາະ ກໍເລີຍເກີດມາຂີ້ຮ້າຍ ເຫັນບໍ່ນະ? ການທຳບຸນໃຫ້ທານນີ້ກໍສຳຄັນເດ້ ໃນການໃຫ້ນີ້ ເຫັນບໍ່? ບາງຄົນນະ ເກີດມາ ບາງຄົນນີ້ແມ່ນວ່າຊິເກີດມາຂີ້ຮ້າຍກໍລວຍກໍມີເນາະ ບາງຄົນນະ. ບາງຄົນນີ້ເກີດມາຂີ້ຮ້າຍ ແຕ່ວ່າເປັນຄົນລວຍ ເປັນຍ້ອນຫຍັງ? ຍ້ອນວ່າຄົນນັ້ນນະມັກທຳບຸນໃຫ້ທານ ເກີດມາກໍເລີຍເປັນຄົນລວຍ ແຕ່ວ່າເຈົ້າຂອງນີ້ຂີ້ຮ້າຍ ແຕ່ວ່າເພາະວ່າເຈົ້າຂອງນີ້ເປັນຄົນມັກຮ້າຍເກັ່ງ ຄຽດເກັ່ງເນາະ ກໍເລີຍເກີດມາເປັນຄົນຂີ້ຮ້າຍ ກໍເປັນຍ້ອນກຳທີ່ເຂົາກະທຳໄວ້ເນາະ. ບັດນີ້ບາງຄົນນີ້ເກີດມາງາມ ແຕ່ວ່າບໍ່ລວຍ ບາງຄົນນະ ເປັນຍ້ອນຫຍັງ? ຍ້ອນເປັນຄົນບໍ່ມັກຮ້າຍ ມັກໂກດ ບໍ່ມັກຄຽດ ແຕ່ວ່າເຈົ້າຂອງນີ້ບໍ່ມັກໃຫ້ທານ ແມ້ຊິງາມຢູ່ກໍເປັນຄົນທຸກຍາກ ຍ້ອນວ່າບໍ່ມັກທຳບຸນໃຫ້ທານແກ່ສະມະນະຊີພາມ. ເຫັນບໍ່? ຄົນເຮົາເກີດມາກໍເລີຍແຕກຕ່າງກັນເນາະ. ແຕ່ວ່າບາງຄົນບັດນີ້ເກີດມາເທິງລວຍເທິງງາມພ້ອມ ເປັນຍ້ອນຫຍັງ? ເປັນຄົນມັກທຳບຸນໃຫ້ທານ ແລະ ເປັນຄົນບໍ່ມັກໂກດ ບໍ່ມັກຄຽດຄົນອື່ນເນາະ. ເຂົາດ່າ ເຂົາປ້ອຍ ເຂົາເວົ້າໃຫ້ກໍເສີຍຢູ່. ມີບໍ່ແມ່ອອກ? ຫຶ? ຄຽດເຂົາຢູ່ບໍ່ ເຂົາຮ້າຍນະ? ຫຶ? ພໍ່ອອກຮ້າຍ ຄຽດຢູ່ບໍ່ເມຍດ່ານະ? ກໍຈັກຮ້າຍແລ້ວເນາະ ຄົນຍັງມີກິເລດເນາະ. ແຕ່ວ່າໄປອົດທົນອົດກັ້ນໄດ້ນີ້ດີເດ້. ພະພຸດທະເຈົ້າວ່າ ຂັນຕິ ຄວາມອົດທົນນີ້ເປັນເຄື່ອງເຜົາກິເລດຢ່າງຍິ່ງ ເພິ່ນວ່າ. ຖ້າໃຜອົດທົນອົດກັ້ນໄດ້ນີ້ ເຫັນບໍ່ ພະພຸດທະເຈົ້າວ່າເປັນເຄື່ອງເຜົາກິເລດ. ຖ້າໃຜເຮັດໄດ້ກະທຳໄດ້ນີ້ດີເດ້. ຄືພະອະລະຫັນ ພະອະລະຫັນນີ້ຈະບໍ່ມີຄວາມຢາກຮ້າຍ ບໍ່ມີຄວາມຄຽດຄວາມໂກດ ໃຜຊິມາດ່າກໍເຊີຍຢູ່ ບໍ່ໄດ້ຄຽດຜູ້ໃດ ມາດ່າມາປ້ອຍກໍເລີຍ ກໍໄດ້ເນາະ. ເປັນຫຍັງເພິ່ນຄືບໍ່ຄຽດ ຄືບໍ່ຮ້າຍ ບໍ່ໂກດ? ເພາະວ່າເພິ່ນບໍ່ຍຶດໝັ້ນຖືໝັ້ນອີກແລ້ວເນາະ ໃນສິ່ງທັງຫຼາຍທັງປວງ ໃນຮູບ ເວທະນາ ສັນຍາ ສັງຂານ ວິນຍານ ມັນບໍ່ແມ່ນຕົວຕົນຂອງເຮົາ. ເພິ່ນລະໄດ້ແລ້ວ ເພິ່ນກໍເລີຍບໍ່ຄຽດ. ຖ້າຜູ້ໃດຍັງມີກິເລດຢູ່ ກໍຄຽດ ກໍຢາກຮ້າຍ. ກໍລອງເບິ່ງຕິ ມັນເວົ້າໃຫ້ພະທຸດົງນີ້ ແມ່ໃຫຍ່ ໂອ້ ພະທຸດົງຄືໜ້າດຳແທ້ວະ ຍິ້ມເຫັນແຕ່ແຂ້ວ ບໍ່ດຳໄດ້ເນາະ ຕາກແດດເບິດມື້ເບິດເວັນ 11 12 ໂມງກໍພາຍ່າງ ບໍ່ດຳໄດ້ເນາະ ຍ່າງຕາກແດດ ແຕ່ກີ້ກໍຂາວຢູ່ ເຫັນວ່າກໍໄດ້ ມານັ່ງຫາຍ່າງຫຼາຍກໍເລີຍ ມັນກໍດຳເນາະ. ອັນນີ້ແຫຼະເພິ່ນວ່າ ຄົນເຮົານີ້ເກີດມານະ ຖ້າເຮົາອົດທົນອົດກັ້ນໄດ້ນີ້ກໍເປັນສິ່ງທີ່ດີເນາະ ເພາະວ່າມີແຕ່ພະອະລິຍະເທົ່ານັ້ນເນາະ ພະອະລະຫັນ ພະອະລິຍະບຸກຄົນເທົ່ານັ້ນ ຊິບໍ່ຮ້າຍ ບໍ່ຄຽດ ບໍ່ໂກດເນາະ. ແຕ່ວ່າຄົນທຳມະດາສາມັນນີ້ ກໍມີຄວາມຢາກຮ້າຍ ເພາະວ່າຫຍັງ? ເຮົາຍັງມີຄວາມໂກດ ຄວາມໂລບ ຄວາມຫຼົງ ເຮົາຍັງມີລາຄະ ໂທສະ ໂມຫະຢູ່ ມັນກໍມີຄວາມຢາກຮ້າຍ ເປັນຂອງທຳມະດາເນາະ ຄົນເຮົານີ້. ນີ້ຈະວ່າໃຫ້ບອກ ຄົນເຮົານີ້ເກີດມາແຕກຕ່າງກັນ ແລ້ວບາງຄົນນີ້ເກີດມາກໍເປັນຄົນບໍ່ມັກລິດສະຫຍາ. ຖ້າຜູ້ໃດບໍ່ມັກລິດສະຫຍາຄົນອື່ນ ຊິເກີດມາມີອຳນາດວາສະໜາ ເກີດໃນຕະກຸນສູງເນາະ. ຄືນາງມາລິກາເທວີນີ້ ລາວເປັນເມຍພະລາຊາເນາະ ແຕ່ວ່າລາວນີ້ເປັນຄົນຂີ້ຮ້າຍ. ນາງນີ້ນະ ເປັນຄົນຜິວພັນດຳ ເປັນຄົນຜິວພັນບໍ່ງາມ. ລາວກໍເລີຍວ່າ ໂອ້ຍເນາະ ສົງໄສແຕ່ສະໄໝກ່ອນນີ້ ແຕ່ພົບກ່ອນຊາດກ່ອນ ລາວເວົ້າກັບພຸດທະເຈົ້າເນາະ ຂ້ານ້ອຍນີ້ຄືຊິເປັນຄົນຮ້າຍເກັ່ງ ລາວວ່າ ເກີດມາກໍເລີຍເປັນຄົນດຳ ຂ້ານ້ອຍນີ້ຜິວພັນບໍ່ງາມ ລາວວ່າ. ລາວກໍເລີຍວ່າ ນັບຕັ້ງແຕ່ມື້ນີ້ໄປນີ້ ຂ້ານ້ອຍນີ້ຊິບໍ່ຮ້າຍ ບໍ່ຄຽດ ບໍ່ໂກດຜູ້ໃດອີກ ລາວວ່າ. ລາວວ່າຈັ່ງຊີ້ເດ້. ເປັນຫຍັງ? ເກີດມາຊາດໜ້າຢ້ານຂີ້ຮ້າຍ ລາວວ່າ. ນາງມາລິກາເທວີ ລາວວ່າ ຂ້ານ້ອຍຊິບໍ່ຮ້າຍໃຜບັດນີ້ ຊິບໍ່ຄຽດໃຫ້ຜູ້ໃດ ເຂົາເວົ້າໃຫ້ກໍຢ່າ ເພິ່ນວ່າ. ເປັນຫຍັງ? ຂ້ານ້ອຍຢ້ານຂີ້ຮ້າຍ ເກີດມາຊາດໜ້າ ລາວວ່າ. ເດີ ມີອອກ ໃຜຢາກງາມ ເຊົາຄຽດເດີບັດນີ້ ເຊົາຢາກຮ້າຍ ຈັ່ງຊິງາມເນາະ. ເຮົາງາມຊາດນີ້ກໍຢ່າເດ້ ເຮົາງາມຊາດນີ້ເປັນຫຍັງ? ຍ້ອນວ່າເຮົາບໍ່ມັກຄຽດມັກໂກດເນາະ. ຖ້າແຕ່ວ່າເຮົາມັກຄຽດມັກໂກດ ເກີດມາຊາດໜ້າກໍຊິຂີ້ຮ້າຍເດ້ບັດນີ້ ຖ້າເຮົາເຮັດແນວນັ້ນເນາະ. ອັນນີ້ເດ້ສຳຄັນທີ່ສຸດແຫຼະ ຈະວ່າກຳທີ່ເຮົາໄດ້ກະທຳໄວ້ເນາະ ບໍ່ວ່າກຳຊົ່ວກຳດີ ຄືເວົ້າໄປແລ້ວ ຄືເວົ້າເລື່ອງກຳເນາະ ຄືການກະທຳນະ ເພາະວ່າເຮົາທຳກຳອັນໃດ ເຮົາກໍຕ້ອງໄດ້ຮັບສິ່ງນັ້ນຕອບແທນແນ່ນອນ ບໍ່ວ່າກຳຊົ່ວ ບໍ່ວ່າກຳດີ. ຄືເວົ້າໄປເມື່ອກີ້ນີ້ ຄົນເກີດມາເປັນຄົນຂີ້ຮ້າຍ ເປັນຍ້ອນຫຍັງ? ຍ້ອນກຳເຈົ້າຂອງ ມັກຮ້າຍ ມັກຄຽດ ມັກໂກດ. ຄົນເກີດມາເປັນຄົນງາມ ເປັນຍ້ອນຫຍັງ? ກໍເປັນຍ້ອນກຳຄືກັນ. ກຳຫຍັງ? ກຳດີ. ບໍ່ມັກຮ້າຍ ບໍ່ມັກຄຽດ ບໍ່ມັກໂກດ ກໍເປັນກຳດີເຂົາໄດ້ກະທຳ. ບາງຄົນເກີດມາທຸກຍາກລຳບາກ ກໍເປັນຍ້ອນຫຍັງ? ເປັນຍ້ອນກຳທີ່ເຂົາບໍ່ມັກທຳບຸນໃຫ້ທານ ກໍເປັນຍ້ອນກຳເຂົາເຈົ້າ. ບາງຄົນເກີດມາເປັນຄົນມີຖານະລ່ຳລວຍ ມີໂພຄະຊັບສົມບັດ ອັນນັ້ນກໍເປັນຍ້ອນກຳ ຄືກຳດີທີ່ເຂົາໄດ້ກະທຳໄວ້ເນາະ ມັນກໍແຕກຕ່າງກັນໄປ. ອັນນີ້ແຫຼະ ພະພຸດທະເຈົ້າເພິ່ນໃຫ້ເຮົານີ້ເຊື່ອເລື່ອງກຳ ຄືການກະທຳ. ໃນທາງສາສະໜານີ້ ພະພຸດທະເຈົ້າບໍ່ໃຫ້ເຊື່ອເລື່ອງມົງຄົນຕື່ນຂ່າວ ເພິ່ນໃຫ້ເຊື່ອເລື່ອງກຳ ຄືການກະທຳ. ຄືເຮົາທັງຫຼາຍນີ້ ເຮົາຈະຊົ່ວຈະດີ ຈະຮັ່ງຈະມີ ຈະເປັນຫັ້ນເປັນນີ້ ເປັນຄົນມີໂລກໄພໄຂ້ເຈັບ ເປັນຄົນມີໂລກຫຼາຍ ມີຄົນອາຍຸຍືນ ກໍເປັນຍ້ອນກຳເບິດທຸກຄົນເດ້ ໄດ້ສະສົມໄວ້ນະ. ຄົນເຮົາເກີດມານະ ເຮົາຢ່າໄປເຊື່ອເລື່ອງອື່ນໃດ. ສ່ວນຫຼາຍເຮົາກໍໄປເຊື່ອມົງຄົນຕື່ນຂ່າວ ໄປເຊື່ອເລື່ອງຕັດກຳຕັດເວນ. ເວນກຳນີ້ມັນຕັດບໍ່ໄດ້ເນາະ ຖ້າເຮົາບໍ່ຕັດເອງ. ເລື່ອງເວນເລື່ອງໄພນັ້ນນະ ຄືເວົ້າໄປແລ້ວເນາະ ຜູ້ໃດຮັກສາສິນຫ້າ ເຫັນບໍ່? ຜູ້ໃດຮັກສາສິນຫ້າມາດີ ຖືວ່າເຮົາຈະບໍ່ມີເວນ ບໍ່ມີໄພ ບໍ່ມີຄວາມບຽດບຽນເນາະ. ກັບຜູ້ໃດ. ບາງຄົນເວົ້າເລື່ອງກຳຍັງບໍ່ຮູ້ຊະເນາະ. ເວລາທຳບຸນນະ ອຸທິດໃຫ້ເຈົ້າກຳນາຍເວນ ເພິ່ນວ່າ. ຜູ້ໃດລະເຈົ້າກຳນາຍເວນ ຄືແມ່ອອກ? ບໍ່ຈັກແລ້ວ ເພາະວ່າເວລາເຮັດບຸນໃຫ້ທານ ອຸທິດໃຫ້ເຈົ້າກຳນາຍເວນ. ເວນແປວ່າຫຍັງ? ເວນວ່າສົ່ງຄືນໃຫ້ ເວນນະ. ຖ້າເຈົ້າໄປຂ້າເຂົາ ເຂົາຊິຂ້າເຈົ້າຄືນ ນັ້ນແຫຼະເວນ. ຖ້າໃຜບໍ່ຍັງມີກຳມີເວນ ກໍຢ່າໄປເຮັດ ຢ່າໄປສ້າງ ຢ່າໄປຂ້າຜູ້ໃດ ຢ່າໄປບຽດບຽນຜູ້ໃດ ເຂົາກໍບໍ່ບຽດບຽນເຮົາເນາະ. ຖ້າເຮົາໄປລັກຂອງເຂົາ ເຂົາກໍຊິມາລັກຂອງເຮົາ. ເຫັນບໍ່ນະ ເວນມັນສົ່ງຄືນນັ້ນນະ. ເຫັນບໍ່ ບາງຄົນນະ ບາງຄົນນີ້ມັກເຂົາມາລັກນະ ຂະໜາດເກີບຂາດກໍຍັງ ເຂົາຍັງເອົານະ. ຄິດເບິ່ງໃຫ້ແມ່ອອກ ຍ້ອນຫຍັງ? ກຳເກົ່ານີ້ນະ. ເຫັນບໍ່ ຍາທ່ານສົມບູນເພິ່ນມັກເທດຕະຫຼອດນະ ເກີບອີແຕະ ເກີບບໍ່ງາມ ເຂົາກໍຍັງເອົາ ກໍຍັງເສຍຕະຫຼອດ ເພິ່ນວ່າ. ເປັນຫຍັງ? ກຳເກົ່າເນາະ ໄປຫາລັກຂອງເຂົາ ເຂົາເອົາຄືນເດີແມ່ອອກ. ຖ້າຜູ້ໃດເຂົາມັກມາລັກດຸໆນະ ແມ່ນລະ ເຄີຍລັກຂອງເຂົາມາກ່ອນແຫຼະ. ນັ້ນແຫຼະເພິ່ນວ່າ ຖ້າເຮົາບໍ່ຢາກໄປມີກຳມີເວນກັບຜູ້ໃດ ເຮົາກະຮັກສາສິນຫ້າໃຫ້ດີເນາະ. ຢ່າໄປຂ້າສັດ ຢ່າໄປລັກຂອງຄົນອື່ນ ຢ່າໄປນອກໃຈສາມີພັນລະຍາ ຢ່າໄປເວົ້າຂີ້ຕົວະ ຢ່າດື່ມຂອງມຶນເມົາ. ມັນກ່ຽວຫຍັງກັບຂອງມຶນເມົາ? ຂອງມຶນເມົານີ້ມັນເປັນແນວບໍ່ດີເນາະ ທີ່ພະເຈົ້າເພິ່ນສອນນະ. ເຮົາກິນແລ້ວມັນເກີດຄວາມປະໝາດ ກິນເຫຼົ້າກິນເບຍນະ ເວລາເມົາແລ້ວນະ ຜູ້ໃດມັກກິນເຫຼົ້າກິນເບຍ ຂອງມຶນເມົານີ້ ເກີດມາຊາດໜ້າກໍຊິເປັນຜີບ້າແມ່ອອກ. ກິນຫຼາຍໆເດີ ຢາກເປັນບ້າກໍໄດ້ ເກີດມາຊາດໃດເປັນຜີບ້ານະ ກິນເຫຼົ້າກິນເບຍຫຼາຍໆ. ເຮົາເບິ່ງກໍໄດ້ນະ ພວກເສບຢາບ້ານັ້ນ ມັນຊິຮອດຊາດໜ້າອີຫຍັງ ຊາດນີ້ແຫຼະເນາະ ມັນເປັນບ້ານະ. ໄປເບິ່ງເຕັມຢູ່ຄຸກພຸ້ນນະ ບັກຄຳຜານລູກເຮົານະ ເຫັນບໍ່ນະ ສູບຢາບ້າ ສູບແນວບໍ່ດີ ຂອງເສບຕິດຕ່າງໆ ນັ້ນແຫຼະເພິ່ນວ່າ. ກໍຍ້ອນຫຍັງ? ຍ້ອນເຮັດຜິດສິນຫ້າແລ້ວນະ ຍ້ອນເຮົາຂາດສິນນະ. ອັນນີ້ແຫຼະ ບໍ່ຕ້ອງເຮັດຫຍັງຫຼາຍດອກແມ່ອອກ ການເຮັດຄວາມດີນະ ຖ້າເຮົາເຂົ້າໃຈເນາະ ການທຳຄວາມດີ ຫຼືວ່າຄວາມຊົ່ວນະ ຢູ່ໃສກໍເຮັດໄດ້. ແມ່ນວ່າຊິເຮັດຄວາມດີ ຊິມາລົງມາວັດຈັ່ງດຽວ ຊິເຮັດຄວາມດີໄດ້ໃດ. ຢູ່ບ້ານ ຢູ່ເຮືອນ ຢູ່ໄຮ່ ຢູ່ນາ ຢູ່ຮົ້ວ ຢູ່ສວນ ຢູ່ໃສກໍຢ່າ ເຮົາສາມາດຈະເຮັດຄວາມດີໄດ້. ເຮັດຄວາມດີແນວໃດ? ທາງກາຍ ທາງວາຈາ ແລະກໍທາງໃຈ. ເຮັດດີທາງກາຍມີຫຍັງແດ່? ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ນີ້ຮຽກວ່າເຮັດດີທາງກາຍ. ເຮັດດີທາງວາຈາ ບໍ່ເວົ້າຂີ້ຕົວະ ບໍ່ເວົ້າສໍ່ສຽດ ບໍ່ເວົ້າຄຳຫຍາບ ບໍ່ເວົ້າເພ້ອເຈີ້. ບາງຄົນກໍບໍ່ເຂົ້າໃຈເດ້ ເວົ້າ ບໍ່ສໍ່ສຽດເປັນແນວໃດ ມຶງແມ່ອອກ. ການເວົ້າສໍ່ສຽດນີ້ ເວົ້າແບບໃດເຈົ້າເອີ້ນວ່າສໍ່ສຽດ? ບໍ່ແມ່ນເວົ້າສຽດຂ້າງສຽດຫຼັງສຽດແອວໃດ ການເວົ້າສໍ່ສຽດເນາະ ເວົ້າໃຫ້ຄົນຜິດກັນ ເອີ້ນວ່າເວົ້າສໍ່ສຽດເນາະ. ຍົວະແຍ່ໃຫ້ຄົນຜິດກັນ ໃຫ້ຄົນແຕກຮ້າວກັນ ແມ່ນລະພວກນີ້ນະ ເອີ້ນວ່າເວົ້າສໍ່ສຽດ ເວົ້າໃຫ້ຄົນຜິດກັນ ທຳລາຍກັນ ເອີ້ນວ່າເວົ້າສໍ່ສຽດ. ເວົ້າຄຳຫຍາບ ຄຳຫຍາບ ຮູ້ບໍ່ຄຳຫຍາບນີ້? ເວົ້າຄຳບໍ່ສຸພາບ ດ່າລູກດ່າຫຼານ ດ່າຜົວດ່າເມຍ ເຫັນບໍ່ນະ? ເວົ້າປ້ອຍຄຳດ່າ ແລະ ເວົ້າພື້ນຄົນອື່ນ ກໍເປັນຄຳຫຍາບຄືກັນເດີແມ່ອອກ. ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ ເພິ່ນວ່າ ລູກໃພ້ຜູ້ນັ້ນ ລູກເຂີຍຜູ້ນີ້ ເພິ່ນວ່າ ຫາເວົ້າພື້ນເຂົາ. ຄົນດີເຮົາໄປເວົ້າໃຫ້ຄົນອື່ນເນາະ ມັນແມ່ອອກ. ເວົ້າພື້ນຄົນອື່ນ ຄົນອື່ນນີ້ດີຢູ່ບໍ່? ຫື? ບໍ່ດີເນາະ ເວົ້າພື້ນເຂົານະ. ເຈົ້າຂອງດີຊິເວົ້າເຂົາ ຄົນອື່ນເດ້ເນາະ. ຄືເຮົາແຫຼະ ບາງເທື່ອນະ ບາງຄົນນະ ເພິ່ນນີ້ມັກທຳບຸນໃຫ້ທານ ເພິ່ນໄປເວົ້າໃຫ້ເຂົາ ໂອ້ຍ ເວົ້າຈັ່ງຊັ້ນຈັ່ງຊີ້ໃຫ້ເຂົານະ. ຄົນບໍ່ມີສິນບໍ່ມີທຳ ເພິ່ນວ່າ ເຮັດແຕ່ແນວບໍ່ດີ ເພິ່ນວ່າ ກູນີ້ນະ ເຂົ້າແຕ່ວັດແຕ່ວາ ເພິ່ນວ່າ ທຳແຕ່ບຸນໃຫ້ທານ ໄປເວົ້າໃຫ້ເຂົາ ໄປດ່າເຂົາ ໄປດ່າມັນດີເນາະ ບໍ່ດີເດ້ເວົ້າຄົນອື່ນເນາະ. ນນີ້ເພິ່ນເວົ້າຄຳຫຍາບ ເວົ້າຄຳບໍ່ດີ ກໍເປັນບາບເດ້ ແຕ່ເວົ້າຕົວນີ້ເນາະ ໃຫ້ງົດເວັ້ນ ເພິ່ນວ່າ. ເວົ້າຄຳເພີ້ເຈີ້ ຄຳເຫຼວໄຫຼ ບໍ່ເວົ້າຄວາມຈິງ ບໍ່ເວົ້າອີງທຳອີງວິໄນ ເພິ່ນວ່າ ບໍ່ເວົ້າຄຳສັດຈິງ ເອີ້ນວ່າເວົ້າຄຳເພີ້ເຈີ້. ຄືຄົນເຮົານະ ຄົນກິນເຫຼົ້າເມົາສຸລາ ເວົ້າກັນນະ ຫຼືວ່າເຮົາເວົ້າກັນຫຼິ້ນກັນຫົວແຫຼະ ເປັນຄຳເພີ້ເຈີ້ເບິດລະ ພວກນັ້ນນະ ເວົ້າບໍ່ເປັນຄຳສັດຈິງເນາະ. ເຮົາສ່ວນຫຼາຍພາກັນເວົ້າຫຍອກກັນແນວນັ້ນແນວນີ້ນີ້ ນັ້ນແຫຼະເພິ່ນວ່າຄຳເຫຼວໄຫຼ ຄຳເພີ້ເຈີ້. ເພາະນັ້ນເຮົາກໍງົດເວັ້ນ ມັນກໍເປັນບຸນເນາະ ງົດເວັ້ນໄດ້ ການບໍ່ເວົ້າຂີ້ຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ເວົ້າຄຳເພີ້ເຈີ້ ແລະກະທາງໃຈ ເພິ່ນວ່າ ທຳຄວາມດີທາງໃຈນີ້ ອີຫຍັງ ບໍ່ເພັ່ງເລັງຢາກໄດ້ຂອງຄົນອື່ນເນາະ ບໍ່ເພັ່ງເລັງຢາກໄປເອົາຂອງຜູ້ນັ້ນຂອງຜູ້ນີ້ ໄປຄົດໂກງຂອງຜູ້ນັ້ນຜູ້ນີ້ເນາະ ແລະກໍບໍ່ມີຈິດພະຍາບາດ ຄືເຮົານີ້ບໍ່ມີຈິດພະຍາບາດ ຢາກຂ້າຢາກທຳລາຍຜູ້ໃດເນາະ ແລະກໍເປັນສຳມາທິດຖິ ຄວາມເຫັນອັນຖືກຕ້ອງ ເພິ່ນວ່າ. ອັນນີ້ກໍເປັນບຸນ. ສຳມາທິດຖິນີ້ສຳຄັນເດ້ ເລື່ອງນີ້ເນາະ. ສຳມາທິດຖິນີ້ຄວາມເຫັນອັນຖືກ. ເຫັນຖືກແນວໃດ? ເຫັນວ່າບາບມີ ບຸນມີ ນະລົກມີ ສະຫວັນມີ ບຸນຄຸນພໍ່ມີ ບຸນຄຸນແມ່ມີ ຜູ້ປະຕິບັດດີປະຕິບັດຊອບ ຫຼືວ່າມັກຜົນນິບພານມີ ພວກນີ້ເຫັນຖືກຕ້ອງ. ເຮົາກໍຊິເຮັດຖືກຕ້ອງ ຖ້າຜູ້ໃດເຫັນຖືກຕ້ອງແລ້ວ. ບາດນີ້ທຳຊົ່ວ ບາດນີ້ທາງກາຍ ວາຈາ ໃຈ ຄືກັນ ຕົງກັນຂ້າມເລີຍເນາະ. ເຮັດຄວາມຊົ່ວນະ ເຮັດຢູ່ວັດກໍຊົ່ວຄືເກົ່າແຫຼະ ເຮັດຄວາມຊົ່ວເນາະ. ວ່າແຕ່ເຮັດຄວາມຊົ່ວ ເຮັດຢູ່ວັດແຮ່ງບາບຫຼາຍເລີຍເນາະ ວ່າເຮັດຢູ່ນອກ. ທຳຄວາມບໍ່ດີຄືກັນເນາະ ເຮັດຢູ່ໃສກໍບາບຢູ່ຫັ້ນ ແມ່ອອກ. ເຮັດບາບນະ ເຮັດຜູ້ດຽວກໍບາບຜູ້ດຽວນັ້ນລະ ເຮັດບາບນະ. ບໍ່ມີໃຜຮູ້ກໍຢ່າ ແມ່ນ ໂອ້ຍ ບໍ່ມີໃຜເຫັນດອກ ໄປລັກຂອງເຂົານະ. ບາບຢູ່ບໍ່? ບໍ່ມີໃຜເຫັນນະ ບາບຄືເກົ່າເນາະ ເຮັດແນວບໍ່ດີນະ. ອັນນີ້ແຫຼະເພິ່ນວ່າ ເຮັດບໍ່ດີທາງກາຍ ທາງວາຈາ ທາງໃຈນະ ຄືການຂ້າສັດ ລັກຊັບ ປະພຶດຜິດໃນກາມ ເວົ້າຂີ້ຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພີ້ເຈີ້ ເພັ່ງເລັງຢາກໄດ້ຂອງເຂົາ ມີຈິດພະຍາບາດ ເປັນມິດສາທິດຖິ ຄວາມເຫັນຜິດ ເພິ່ນວ່າ. ອັນນີ້ແຮ່ງບາບໜັກ ພວກນີ້ນະ ເຫັນຜິດ ເຫັນຜິດຈາກທຳນອງຄອງທຳ ເຫັນວ່າບາບບໍ່ມີ ບຸນບໍ່ມີ ນະລົກບໍ່ມີ ສະຫວັນບໍ່ມີ ບຸນຄຸນພໍ່ບຸນຄຸນແມ່ບໍ່ມີ ມັກຜົນນິບພານບໍ່ມີ. ພວກນີ້ນະ ຖ້າເຫັນຜິດແລ້ວກໍຊິທຳຜິດໄປນຳເນາະ. ຖ້າໃຜເຫັນຜິດແລ້ວນະ ພວກນີ້ກໍຊິທຳແຕ່ບາບແຕ່ກຳ ທຳແຕ່ແນວບໍ່ດີແຫຼະ. ຄົນມັນເຫັນວ່າບາບບໍ່ມີ ບຸນບໍ່ມີເນາະ ມັນເຮັດແຕ່ແນວຊົ່ວນັ້ນແຫຼະ. ຄົນພວກນັ້ນນະ ມັນບໍ່ເຮັດດອກ ມາທຳຄວາມດີນີ້. ຄືພວກເຮົານີ້ແຫຼະນີ້ນະ ເຫັນບໍ່ ຄົນຈະມາເຮັດຄວາມດີມັນກະມີນ້ອຍເນາະ. ແຕ່ວ່າຄົນສ່ວນຫຼາຍນີ້ມັກເວົ້າວ່າ ໂອ້ຍ ເຮັດຄວາມດີນີ້ມັນຍາກ ເພິ່ນວ່າ ທາງໄປສະຫວັນລະມັນຮົກ ເພິ່ນວ່າ. ແມ່ນບໍ່? ເຄີຍໄດ້ຍິນບໍ່? ທາງໄປນະລົກລະມັນແປນ ເພິ່ນວ່າ. ຄືຊິຢາກໄປນະລົກເນາະ ຊິແປນວ່າທາງໄປນະລົກ. ເຄີຍເຫັນຢູ່ບໍ່ແມ່ອອກ? ທາງໄປນະລົກໄປທາງໃດເນາະ? ຄົນເຮົານີ້ມັກເວົ້າເນາະ ສ່ວນຫຼາຍນະ ທຳຄວາມດີນີ້ມັນຍາກ ທຳບາບລະມັນງ່າຍ ເພິ່ນວ່າ. ທີ່ຈິງບໍ່ແມ່ນແນວນັ້ນໄດ໋ແມ່ອອກ. ແນວໃດຊັ້ນເນາະ? ພະພຸດທະເຈົ້າວ່າ ຄົນດີນີ້ທຳດີໄດ້ງ່າຍ. ຟັງຄັກໆເດີ ຄົນດີນະ ຄົນດີທຳດີໄດ້ງ່າຍ ເພິ່ນວ່າ. ຄົນດີທຳຊົ່ວຍາກ. ຄືແມ່ອອກແຫຼະ ຊິໄປຫາລັກເຂົານີ້ ໂອ້ຍ ຕາຍແລ້ວ ຊິໄປລັກຂອງຜູ້ໃດ? ເຮັດບໍ່ໄດ້ເດ້ ຊິໄປຫາລັກ ໄປຫາຂ້າທຳລາຍຄົນອື່ນເນາະ ຄົດໂກງຄົນອື່ນນີ້. ເປັນຫຍັງ? ຄົນດີນີ້ເຮັດຊົ່ວຍາກ. ພະພຸດທະເຈົ້າເພິ່ນວ່າ ເຮັດດີໄດ້ງ່າຍ ຄືເຮັດດີນີ້ ກໍເຮັດບຸນ ໃຫ້ທານ ຮັກສາສິນ ພາວະນານີ້ ຟ້າວໄປໂລດ ຟ້າວໄປເຮັດ. ມັນເຮັດງ່າຍເດ້ ຄົນດີເຮັດໄດ້ງ່າຍ. ບາດນີ້ຄົນຊົ່ວເຮັດຊົ່ວໄດ້ງ່າຍ ເພິ່ນວ່າ. ເຮັດດີໄດ້ຍາກ ຄົນຊົ່ວນະ ແກ່ຄໍມາກໍບໍ່ຢາກມາວັດນະ. ມັນຫຍັງ ມັນເຮັດຍາກ ແມ່ນຢູ່ ແມ່ອອກ ແຕ່ເຮັດຄວາມຊົ່ວ ໂອ້ຍ ລຳບາກປານໃດກໍໄປເຮັດ ໄປຫາລັກຂອງເຂົານີ້ ໄປຈອບ ທ່ຽງຄືນກໍຈະໄປຫາລັກຢູ່ ເຫັນບໍ່ນະ? ຄົນມັນຍາກເລີຍເນາະ ເຫັນບໍ່ຫັ້ນນະ? ຄົນຊົ່ວເຮັດຊົ່ວໄດ້ງ່າຍ ເຮັດດີໄດ້ຍາກ ເພິ່ນວ່າ. ຢ່າໄປເວົ້າເດີ ບັດນີ້ວ່າ ໂອ້ຍ ການເຮັດຄວາມຊົ່ວມັນງ່າຍ ເພິ່ນວ່າ ເຮັດຄວາມດີມັນຍາກ ຂຶ້ນກັບບຸກຄົນເນາະ. ຖ້າຄົນດີກໍເຮັດດີໄດ້ງ່າຍ ເຮັດຊົ່ວໄດ້ຍາກ ແຕ່ຄົນຊົ່ວນີ້ເຮັດດີໄດ້ຍາກ ເຮັດຊົ່ວໄດ້ງ່າຍ. ນີ້ໄດ້ສຳຄັນເນາະ ຈະຄິດວ່າ ໂອ້ຍ ທາງໄປນະລົກມັນແປນ ທາງໄປສະຫວັນມັນໂຫດ ທາງລົກມັນແປນ ບໍ່ແມ່ນແນວນັ້ນເດ້. ນີ້ ອັນນັ້ນເປັນຄຳຂອງຄົນພານ ເປັນຄຳຂອງຄົນບໍ່ດີເນາະ ເວົ້ານະ. ເພິ່ນບໍ່ຢາກມາວັດ ເພິ່ນບໍ່ທຳຄວາມດີ ກໍຫາແນວທາງເວົ້າໄປຫັ້ນແຫຼະ. ບາງຄົນເຫັນບໍ່ ຄົນທຸກຄົນຍາກ ບາງເທື່ອນະ ເພິ່ນບໍ່ຢາກເຂົ້າວັດເຂົ້າວານະ ໂອ້ຍ ເພິ່ນວ່າ ຂ້ອຍທຸກຂ້ອຍຍາກ ຂ້ອຍລຳບາກ ຊິເຂົ້າວັດໄດ້ຈັ່ງໃດ ເພິ່ນວ່າ ຫາກິນກໍຍັງບໍ່ມີ ເພິ່ນວ່າ ເຫັນບໍ່ນະ? ຫາຄວາມທຸກມາອ້າງ ຄົນເຮົານະ. ອັນນີ້ລະສຳຄັນທີ່ສຸດນະ ເພາະວ່າເຂົາບໍ່ເຄີຍໄດ້ຍິນໄດ້ຟັງຫຼັກທຳຄຳສອນຂອງພະພຸດທະເຈົ້າເນາະ. ຖ້າເຮົາໄດ້ຍິນໄດ້ຟັງ ກໍບຸກຄົນກໍຊິບໍ່ປະໝາດໃນຊີວິດ ຊິສະແຫວງຫາທີ່ເພິ່ງແກ່ເຈົ້າຂອງ ເພາະວ່າບຸນກຸສົນທີ່ເຮົາໄດ້ກະທຳໄວ້ເນາະ ຈະເປັນທີ່ເພິ່ງໃຫ້ແກ່ເຮົາທັງຫຼາຍນະ. ຄົນເຮົາສ່ວນຫຼາຍ ເຫັນບໍ່ ຄົນເຮົາສ່ວນຫຼາຍນີ້ປະໝາດໃນຊີວິດນະ. ຄືບ້ານເຮົາແຫຼະ ບ້ານມະນີລາດ ບ້ານຂົວເຊນີ້ ຄົນຫຼາຍປານໃດເຈົ້າວ່າ? ພວກມາເຂົ້າວັດນີ້ ຢິບດຽວນີ້ ມື້ນີ້ນະ ຮອດ 20-30 ຄົນນີ້ນະ ໜ້ອຍດຽວ ພວກນີ້ນະ ເຂົ້າວັດເຂົ້າວາທຳຄວາມດີນະ ມັນມີໜ້ອຍນີ້. ຄົນສ່ວນຫຼາຍນີ້ປະໝາດໃນຊີວິດນະ. ເຂົາປະໝາດນະ ເຂົາຄືວ່າເຂົາຊິບໍ່ຕາຍຈັກເທື່ອເນາະ ພວກນັ້ນນະ ມີແຕ່ຫາສະແຫວງຫາແຕ່ຊັບພາຍນອກ ບໍ່ໄດ້ສົນໃຈໃນເລື່ອງສິນເລື່ອງທຳ ໃນການທຳຄວາມດີນະ. ບາງຄົນນະ ຍັງຫຼົງໄຫຼເນາະ. ອັນນີ້ແຫຼະຖືວ່າປະໝາດໃນຊີວິດນະ ບໍ່ຫາສະແຫວງຫາທີ່ເພິ່ງແກ່ເຈົ້າຂອງ. ເພາະວ່າຄົນເຮົານີ້ ແມ່ນວ່າຊິມີຊັບສົມບັດ ເຂົ້າຂອງເງິນທອງຫຼາຍປານໃດກໍຢ່ານະ ອັນນັ້ນເປັນຊັບພາຍນອກນີ້ ເຮົາຕາຍໄປແລ້ວກໍເອົາໄປນຳບໍ່ໄດ້ຈັກກີບຈັກບາດ. ແຕ່ວ່າບຸກຄົນໃດເນາະ ສະແຫວງຫາອະລິຍະຊັບ ຄືຊັບພາຍໃນ ຄືເຮົານີ້ພາກັນມາໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ມາຟັງເທດຟັງທຳ ເປັນຊັບພາຍໃນ. ເຮົາຕາຍໄປແລ້ວ ມັນກໍຊິຕິດຕາມເຮົາໄປທຸກພົບທຸກຊາດ. ຕາບໃດເຮົາຍັງວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່ ເຮົາໄປເກີດຢູ່ປະເທດໃດເມືອງໃດ ມັນກໍຊິຕາມເຮົາໄປເນາະ ຄືຊັບພາຍໃນນະ. ຊັບພາຍນອກເຮົາຕາຍແລ້ວກໍແລ້ວເດ້ ເອົາໄປນຳບໍ່ໄດ້ ຈັກກີບຈັກບາດ. ເວົ້າໄປມາກໍລີ້ນພັນກັນແລ້ວເດ້ບັດນີ້. ກໍຂໍອະນຸໂມທະນາບຸນກຸສົນ ຕໍ່ຍາດໂຍມໄດ້ເສຍສະຫຼະເວລາ ມາທຳບຸນໃຫ້ທານ ມາຖວາຍນ້ຳປານະ ມາຕ້ອນຮັບພໍ່ແມ່ຄູບາອາຈານ ມາໄຫວ້ພະສວດມົນ ມານັ່ງສະມາທິ ມາຟັງທຳ. ຖືວ່າພວກເຮົາທັງຫຼາຍນີ້ມາຖືເອົາປະໂຫຍດ ມາຟັງເທດຟັງທຳ ເພື່ອເອົາສະຕິປັນຍາ ເອົາຄວາມສະຫຼາດ. ເຮົາໄດ້ຍິນໄດ້ຟັງແລ້ວ ເຮົາກໍຊິນຳໄປປະພຶດປະຕິບັດ ໃຫ້ມັນເກີດປະໂຫຍດໃນການເຮົາໄດ້ຍິນໄດ້ຟັງທຳ. ອັນນີ້ເປັນສິ່ງທີ່ສຳຄັນເນາະ ການເຮົາໄດ້ຍິນໄດ້ຟັງແລ້ວ ກໍນຳໄປປະຕິບັດໃຫ້ມັນເກີດຜົນເກີດປະໂຫຍດ. ຖ້າເຮົາໄດ້ຍິນໄດ້ຟັງແລ້ວ ເຮົາບໍ່ນຳໄປປະຕິບັດ ມັນກໍເກີດປະໂຫຍດໜ້ອຍເນາະ ມັນກໍບໍ່ໄດ້ປະໂຫຍດ. ຖ້າເຮົາຟັງຊື່ໆ ຟັງເຂົ້າຫູຊ້າຍອອກຫູຂວາ ບໍ່ໄດ້ໄປປະພຶດປະຕິບັດ ມັນກໍບໍ່ໄດ້ປະໂຫຍດອີ່ຫຍັງຫຼາຍເນາະ. ສິ່ງສຳຄັນຄືເຮົາໄດ້ຍິນໄດ້ຟັງແລ້ວ ກໍນຳໄປປະພຶດປະຕິບັດ. ຄູບາອາຈານເພິ່ນບອກ ສິ່ງໃດເປັນບາບ ສິ່ງໃດເປັນບຸນ ສິ່ງໃດຄວນກະທຳ ບໍ່ຄວນກະທຳ ເຮົາໄດ້ຍິນໄດ້ຟັງກໍນຳໄປປະພຶດປະຕິບັດ ມັນກໍໃຫ້ຜົນແກ່ເຮົາເອງເນາະ. ອັນນີ້ກໍສຳຄັນທີ່ສຸດ. ການສະແດງທຳມະເຫັນວ່າສົມຄວນແກ່ເວລາ ກໍຂໍອວຍໄຊອວຍພອນໃຫ້ພວກເຮົາທັງຫຼາຍ ຈົ່ງຈະເລີນງອກງາມໃນທຳວິໄນຂອງພະພຸດທະເຈົ້າ ເພື່ອຈະນຳຕົນຂອງຕົນໃຫ້ພົ້ນຈາກກອງທຸກເຖິງສຸກອັນໄພບູນ ກ່າວຄືມາພົ້ນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.